ບານໄປໂລດ. ໂດຍ. ຄືວ່າແທກໄປແທກມາລະໄດ້ແລ້ວພີ່ນ້ອງເອີຍ. ແຕ່ວ່າເຫັນບໍ່ ມັນເປັນນຳຫັ້ນບໍ່ເນາະພີ່ນ້ອງເນາະ ຕາມຂອບນະ. ໂອ້ຍ ເຈັບຫົວເດ້. ແຕ່ວ່າເຫັນສົ້ນເບິ່ງນີ້ພັດນ້ອຍໆ ມັນເປັນນຳຫຍັງວະ ເປັນນຳໄອ້ອັນນີ້ເຮົາບໍ່ເນາະ ເປັນນຳຄານເຮົາບໍ່ເນາະພີ່ນ້ອງເນາະ ເຫັນບໍ່? ອັນນີ້ມັນຫຼົ່ນອອກມາພຽງແຕ່ບໍ່ຮອດເຊັນຊະບໍ່? ເຫັນບໍ່ ຕົວນີ້ມັນເປັນນີ້ ມັນບິດໄປນັ້ນນະພີ່ນ້ອງ. ແຕ່ວ່າແທກໄດ້ໝົດເລີຍເດ້ພີ່ນ້ອງ ບາດນີ້ ນີ້ 5 ເຊັນ ໄດ້ 5 ເຊັນ ໄປ ໄດ້ໝົດແລ້ວ 5 ເຊັນ. ໂອ້ຍ ເຈັບຫົວອີ່ຫຼີບາດນີ້. ກ້ອຍແລ້ວບໍ່? ໄປນຳຊ່າງບໍ່ເຮີ້ຍ? ໄປນຳຊ່າງໃຫຍ່ມາເບິ່ງບໍ່ໜ້ອຍໜຶ່ງ? ສຳບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ຢູ່ເຮືອນມື້ນີ້ພີ່ນ້ອງເອີຍ ຢູ່ບ້ານ ກຳລັງອັນນ່າ ຕັ້ງວົງກົບຢູ່ພີ່ນ້ອງເອີຍ ກໍ່ຫ້ອງໃຫ້ລູກສາວນີ້ນະ ກັບສາວຜູ້ໄທເນາະ. ໂອ້ຍ ພີ່ນ້ອງເອີຍ ຊິໃຫ້ເບິ່ງ ອັນກໍ່ຫ້ອງຕັ້ງວົງກົບນີ້ກະຊົ່ວໂມງກວ່າແລ້ວພີ່ນ້ອງ ຕັ້ງວົງກົບນີ້ນະ. ບ່າວຈ່ອຍຕັ້ງ ເວົ້າງ່າຍວ່າ ເຮັດເອງແນວນີ້ແຫຼະ. ບໍ່ເປັນກໍວ່າແມ່ນ ຕັ້ງວົງກົບນີ້ ມັນ ດຽວບ່າວຈ່ອຍວ່າມັນທ່ຽງຢູ່ເນາະ ເຮົາຈັບນ້ຳທ່ຽງ ດິ່ງລູກດິ່ງຫັ້ນນະພີ່ນ້ອງ ດິ່ງລູກດິ່ງ ທ່ຽງຢູ່ພີ່ນ້ອງເອີຍ. ແຕ່ວ່າຄັນມັນທ່ຽງເນາະ ເຮົາດິ່ງນີ້ເນາະ ໄດ້ໝົດ. ແຕ່ວ່າບ່າວຈ່ອຍມາແທກໄອ້ຫົວເສົາ ຫົວວົງກົບຕົວນີ້ກັບຕົວນັ້ນ ມັນບໍ່ສ່ຳກັນຫັ້ນນະ. ມັນຂ້າງໜຶ່ງ 5 ເຊັນ ຂ້າງໜຶ່ງບໍ່ 6 ເຊັນ ບ່າວຈ່ອຍລະງົງ ບິດໄປບິດມາຢູ່. ທຳມະດາມັນກໍຕ້ອງໄດ້ຊົງເນາະ ໃຫ້ ສົມມຸດວ່ານີ້ຫົວເສົາເນາະ ຕາມປົກກະຕິແຫຼະ ມັນກໍຕ້ອງສະເໝີກັນໝົດນະພີ່ນ້ອງເນາະ. ສົມມຸດວ່າ 5 ເຊັນ ແທກ 5 ເຊັນ ດິ່ງນະທ່ຽງແລ້ວ ແຕ່ວ່າໄອ້ວົງກົບນີ້ມັນຄືເປັນອັນນີ້ນະ ເບິ່ງ ໄດ້ແລ້ວບໍ່ນີ້ ບ່າວຈ່ອຍກໍບໍ່ຮູ້. ຕອນຕົວນີ້ໄດ້ແລ້ວ ຕົວນີ້ພີ່ນ້ອງ. ໂອ້ ກໍເຮັດແນວອື່ນໄດ້ເບິດພີ່ນ້ອງ ບໍ່ເປັນແຕ່ຕັ້ງວົງກົບນີ້ແຫຼະ. ຕັ້ງວົງກົບມັນປວດແລ້ວນະ ແຕ່ຕັ້ງເທື່ອໜຶ່ງລະເປັນຊົ່ວໂມງ. ພີ່ນ້ອງເບິ່ງນຳກັນກ່ອນ ເທົ່າໃດລະ 4 ເຊັນເນາະ. ຕົວນີ້ກໍໜ້າຈະໄດ້ 4 ເຊັນ. ເອົາ ຢ່າຕີ ຢ່າຕີ ໄດ້ຢູ່ 4 ເຊັນພີ່ນ້ອງ ມັນຕິ່ງໜ້ອຍໜຶ່ງ. ບັດຫົວເສົາເດ້ ຫົວເສົາກໍ 4 ເຊັນເຄິ່ງ ແມ່ນບໍ່? 4 ເຊັນເຄິ່ງໆ ໜ້ອຍໜຶ່ງ. ເຮົາເບິ່ງຂ້າງນີ້ ອຸ້ຍ ຈັ່ງໃດບ່າວຈ່ອຍກໍ່ເລີຍເດ້ ຕົວນີ້ 6 ເຊັນໄປເດ້ພີ່ນ້ອງເອີຍ. ມັນກໍບໍ່ໄດ້ແມ່ນບໍ່ພີ່ນ້ອງ? ທ່ຽງນະທ່ຽງ ແຕ່ວ່າຫົວເສົາມັນບໍ່ໄດ້. ຈັ່ງໃດບໍ່ ສາວຜູ້ໄທໃຫ້ແຕ່ບໍ່ ກໍ່ເລີຍ ບັງຄັບໃຫ້ແຕ່ບ່າວຈ່ອຍກໍ່ ບ່າວຈ່ອຍບໍ່ຢາກກໍ່ ມັນບໍ່ໄດ້ ມັນບໍ່ໄດ້ເນາະ. ທຳມະດາແລ້ວມັນຕ້ອງ ຫົວເສົາກໍຕ້ອງ ສົມມຸດວ່າຂ້າງໜຶ່ງ 5 ເຊັນ ກໍຕ້ອງ 5 ເຊັນໝົດ 6 ເຊັນກໍ 6 ເຊັນເບິດ. ຕາມທຳມະດາແລ້ວມັນຕ້ອງແນວນັ້ນແມ່ນບໍ່? ແຕ່ວ່າສາວຜູ້ໄທວ່າກໍ່ໂລດ ກໍ່ໂລດ ຈັກວິຊາອັນນັ້ນກໍມີແຕ່ບັງຄັບໃຫ້ໝູ່ກໍ່. ໝົດມື້ແລ້ວ ມື້ນີ້ເຮົາຈັບວົງກົບນີ້ ມາ ມາ ມາ. ນີ້ເພິ່ນເອົາດິນອິດແດງນີ້ມາໃຫ້ບ່າວຈ່ອຍກໍ່ ກໍ່ຢູ່ນັ້ນນະ. ບ່າວຈ່ອຍວ່າ ປູນກໍຢູ່ແຕ່ພຸ້ນ ຊາຍກໍຢູ່ແຕ່ຝັ່ງນັ້ນ. ໄປຕັກໄປເຄິ່ງຊາຍກ່ອນລະໄປ. ນີ້ພີ່ນ້ອງ ຕົວນີ້ ມີແຕ່ ຫຼືວ່າໄດ້ແລ້ວບໍ່? ເຮົາບໍ່ເອົາຂ້າງນັ້ນກ່ອນເນາະ. ຢູ່ໃນຕາ ທາງນີ້ ທາງໜ້າເດ້ ຕ້ອງໂຊເດ້. ຫ້ອງລູກສາວພີ່ນ້ອງເອີຍ ຣີໂນເວດໃໝ່ເຮືອນກະ ເຮືອນຍັງບໍ່ແລ້ວ ເຮັດໄປທີລະໜ້ອຍ ເຮັດໄປທີລະໜ້ອຍ. ໂອ້ ນີ້ ຕົວນັ້ນເປັນເຫຼັກໂຜ່ອອກມາ ດຽວຕັດມາເລີຍ. ຍັງຫຼາຍຢູ່ ໃສ່ຮູບເນາະ. ຊິເຮັດປະຕູທາງເຂົ້າຫ້ອງນອນເພິ່ນທາງນີ້ 3 ຄູນ 4 3 ຄູນ 4 ຫ້ອງນອນລູກສາວ. ລູກສາວກໍອາຍຸ 10 ກວ່າປີແລ້ວເດ້ 13 14 ປີແລ້ວ ກໍຕ້ອງໄດ້ນອນ. ອັນນີ້ບາດນີ້ຫ້ອງທາງນີ້ບ່າວຈອຍຊິຣີໂນເວດເຮັດເປັນຫ້ອງນອນຕົວເອງໝົດ ໂລ່ງຍາວບາດນີ້. ດ້ານໃນຈະເປັນໃຫ້ຫ້ອງລູກຊາຍອີກ ແລະ ຫ້ອງນ້ຳຢູ່ຂ້າງນີ້ອີກ ໂຜ່ອອກມາອີກ ຫ້ອງນ້ຳ ເຮືອນຄົວຢູ່ຕົວນີ້ອີກ. ເຮົາຊິເຮັດແບບນີ້ອີກໄດ໋ພີ່ນ້ອງເອີຍ ປ່ຽນແຜນໃໝ່. ຕອນແລກວ່າຊິເຮັດເຮືອນຄົວຢູ່ນີ້ແຫຼະ ບໍ່ເອົາແລ້ວ ບາດນີ້ຊິປ່ຽນເປັນຫ້ອງນອນໝົດ. ເຮັດປະຕູເຂົ້າໄປ ແລ້ວກໍທາງໃນກໍເປັນກະຈົກເລື່ອນຂັ້ນຫ້ອງເຮົາ. ຫ້ອງນ້ຳກໍມາເຂົ້າທາງນີ້ ໂຜ່ມາທາງນີ້. ຍັງອີກດົນຢູ່ເນາະ. ໂອ້ຍ ຍັງອີກຫຼາຍ ຍັງອີກຫຼາຍ ແຕ່ວ່າຄ່ອຍເຮັດ ບັນຫາ ແລະ ຕອນນີ້ຕ້ອງຕັ້ງວົງກົບນີ້ແຫຼະ. ເອີຍ ໄປ ເຈົ້າໄປເຄິ່ງຊາຍຖ້າໄປ. ເຄິ່ງກັບໃຜນະ? ຍາກໄປສັງ ເຄິ່ງມັນບໍ່ໄດ້ຍາກເດ້. ມັນອັນນັ້ນ ຕາໜ່າງມັນກວ້າງຢູ່ ບໍ່ໄດ້ ເພາະວ່າບໍ່ໃຫ້ຫີນມັນ ເວລາກໍ່ມັນຈັ່ງບໍ່ກະກາກກະກາກນະ. ມັນ ຂ້ອຍຊິແຕ່ງຕົວນີ້ໃຫ້ມັນໄດ້ອີກໜ້ອຍໜຶ່ງນະ. ມັນບິດໄປບິດມາຢູ່ພີ່ນ້ອງເອີຍ. ມັນຄືຍາກແທ້. ກໍ່ຍັງໄດ້ໝົດພີ່ນ້ອງ ມາບໍ່ເປັນອັນ ມັນມາຍາກນຳມັນຕັ້ງວົງກົບນີ້ແຫຼະ. ຄັນມີຜູ້ເກັ່ງໆນີ້ມາແນະນຳ ເອີ ນີ້ເດີ ນີ້ເດີ ແລ້ວ ມັນບິດເນາະ. ສົມມຸດວ່າໄດ້ຂ້າງນີ້ ບໍ່ໄດ້ຂ້າງນີ້ ສະແດງວ່າມັນບິດພີ່ນ້ອງເນາະ. ເອົາ ແນະນຳເຂົ້າມາ ແນະນຳເຂົ້າມາເດີພີ່ນ້ອງເດີ. ມື້ໜ້າຊິໄດ້ ຂ້າງນີ້ຊິໄດ້ອັນເປັນບົດຮຽນອີກຂ້າງນີ້ ອີກຂ້າງນີ້. ທຳມະດາແລ້ວເຮົາຕ້ອງເຮັດຂ້າງນີ້ກ່ອນ ເພາະວ່າມັນຊອກຫຼີກເດ້. ອັນນີ້ໃຜມາກໍຕ້ອງມາເບິ່ງແລ້ວເດ້ ໂອ້ ຜູ້ໃດເດ້ເປັນຊ່າງຢູ່ເນາະ. ອັນນີ້ແຕ່ 8 ໂມງຈົນຮອດ 9 ໂມງແລ້ວ 9 ໂມງກວ່າໆແລ້ວ ຍັງບໍ່ໄດ້ກໍ່ຢູ່ ພຸ້ນແຫຼະ. ເພື່ອໄດ້ນີ້ກໍພໍແຮງແລ້ວ. ເອົາ ພີ່ນ້ອງ ດຽວໃຫ້ສາວໄທເພິ່ນໄປເຄິ່ງຊົງເຄິ່ງຊາຍມາແລ້ວກໍ່ນີ້ໝົດມື້. ມື້ນີ້ພັກຜ່ອນ ມື້ນີ້ພັກຜ່ອນ ບໍ່ໄປຖ່າຍຄລິບ ແຕ່ວ່າເຮັດງານຢູ່ເຮືອນ ກະຄ່ອຍເຮັດແຕ່ລະເດືອນ ພໍໄດ້ງົບມາແລ້ວກະມາເຮັດ ມາແຕ່ງມາຫຍັງຂ້າງໜ້ານີ້ເດ້ພີ່ນ້ອງເດ້. ຍັງພວກບັນດົງບັນໄດ ບັນໄດກໍຊິເຮັດລາວມາຫຍັງລົງຄະແນ ລາວຢຽບລົງ. ຕົ້ນໄມ້ພວກນີ້ກໍຊິຕັດອອກເບິດ ແຖວນີ້ກໍ ແຖວນີ້ກໍຊິເຮັດເປັນລະບຽງ ລະບຽງເຫຼັກເນາະພີ່ນ້ອງເນາະ ຫຼືວ່າແນວໃດພີ່ນ້ອງ. ປະຕູກໍຍັງຊິເອົາອອກເບິດແຫຼະ ປະຕູດ້ານໜ້ານີ້ ບ່າວຈອຍຊິໃສ່ປະຕູສອງບານອີກ ແຕ່ວ່າຍັງອີກພໍແຮງພີ່ນ້ອງເອີຍ. ເປົ້າໝາຍແມ່ນແລ້ວຫ້ອງນອນໃຫ້ລູກສາວ ແລ້ວກໍຊິມາເຮັດເຮືອນຄົວ ແລ້ວກໍຫ້ອງນອນຕົວເອງ. ປີ 2026 ນີ້ກໍຊິຄ່ອຍ ປີ 2026 ໄດ້ຮ້ອງໃຫ້ລູກກໍດີໃຈແລ້ວ. ຄ່ອຍເຮັດທີລະຢ່າງ ທີລະຢ່າງພີ່ນ້ອງ. ມັນເປັນເຮືອນຊົງສວນ ເຮືອນບ່າວຈອຍ ບ້ານບ່າວຈອຍນີ້ກໍມີແຕ່ສວນມັນ ອັນນີ້ກໍ ອັນນັ້ນກໍບໍ່ໄດ້ຖາງສວນມັນ. ຕອນນີ້ເປັນຂອງນ້ອງຊາຍ ຕອນນັ້ນເປັນຂອງບ່າວຈອຍ. ອັນນີ້ກໍຂອງເຂົາ. ອັນນີ້ມັນມີຕົ້ນໄມ້ຕົ້ນຫຍັງ. ທາງພຸ້ນເຮືອນພໍ່ແມ່ເດີ ທາງພຸ້ນເດີ ພຸ້ນ ເຮືອນພໍ່ແມ່ ເຮືອນພໍ່ແມ່ກະນ້ອງສາວຢູ່ ແມ່ກະຢູ່ຮ້ານພຸ້ນ. ນີ້ກະໜອງປຸງໜອງປາ ນັ້ນກະເຜົາຖ່ານຢູ່ພຸ້ນກະ ໜອງ ສອງໜອງພຸ້ນນະພີ່ນ້ອງ ໜອງລຸ່ມກໍມີ. ພໍ່ແມ່ເພິ່ນເຮັດໄວ້ໃຫ້ຕັ້ງແຕ່ພໍ່ເພິ່ນຍັງຢູ່ພຸ້ນລະ. ແຕ່ກ່ອນລ້ຽງປາເຕັມເບິດເດ້ ລ້ຽງປາ ປາບ້ານໆເຮົານະ ປາພວກປານິນປາຫຍັງແຫຼະພີ່ນ້ອງ ພໍໄດ້ກິນ. ແຕ່ກ່ອນພໍ່ເພິ່ນແບບສ້າງໜອງ ສ້າງຂວັດໜອງຂວັດຫຍັງນີ້ ເພື່ອໃຫ້ລູກໃຫ້ເຕົ້າໄດ້ກິນປູປາຫັ້ນນະ. ບັນໄດເຮົາປະມານ 2 ແມັດບໍ 2 ແມັດກວ່າໆນີ້ແຫຼະພີ່ນ້ອງ. ຂຶ້ນມາ ບ່າວຈອຍຈະເຮັດລະບຽງ ລະບຽງແບບນີ້ ຈອດເຫຼັກໝົດທັງ ພີ່ນ້ອງ ກໍສອງລໍ້ ສອງລໍ້ ສອງລໍ້ເນາະ. ໂອ້ ແຮ່ຊາຍກັບຄົນລະຝັ່ງພຸ້ນ. ຢ່າຈົ່ມ. ຄືວ່າແທກໄປແທກມາລະໄດ້ແລ້ວພີ່ນ້ອງເອີຍ. ແຕ່ວ່າເຫັນບໍ່ ມັນເປັນນຳອັນນັ້ນບໍ່ເນາະພີ່ນ້ອງເນາະ ຕາມຂອບນະ. ໂອ້ຍ ເຈັບຫົວເດ້. ແຕ່ວ່າເຫັນສົ້ນເບິ່ງນີ້ພັດນ້ອຍໆ ມັນເປັນນຳຫຍັງວະ ເປັນນຳໄອ້ນີ້ເຮົາບໍ່ເນາະ ເປັນນຳຄານເຮົາບໍ່ເນາະພີ່ນ້ອງເນາະ ເຫັນບໍ່? ອັນນີ້ມັນຫຼົ່ນອອກມາພຽງແຕ່ບໍ່ຮອດເຊັນຊະບໍ? ເຫັນບໍ່ ຕົວນີ້ມັນເປັນນີ້ ມັນບິດໄປນັ້ນນະພີ່ນ້ອງ. ແຕ່ວ່າແທກໄດ້ໝົດເລີຍເດ້ພີ່ນ້ອງ ບາດນີ້ ນີ້ 5 ເຊັນເດ້ 5 ເຊັນໄປ ໄດ້ໝົດແລ້ວ 5 ເຊັນ. ໂອ້ຍ ເຈັບຫົວອີ່ຫຼີບາດນີ້. ກ່ອຍແລ້ວບໍ່? ໄປນຳຊ່າງບໍ່ເຮີ້ຍ? ໄປນຳຊ່າງໃຫຍ່ມາເບິ່ງບໍ່ໜ້ອຍໜຶ່ງ? ບໍ່ ເຂົ້າມາເຂົາຮູ້ດອກ. ສ່ວນນ້ຳທ່ຽງກໍໄດ້ໝົດແລ້ວ ເປະ. ໂອ້ ເຫຼືອແຕ່ຫຼ່ຽມເສົາ ມຸມເສົາຫັ້ນນະພີ່ນ້ອງ. ເຫັນບໍ່ ຕົວນີ້ມັນຈະອອກຫຼາຍກວ່າ ມັນຈະລົ້ນມາຫຼາຍກວ່າປະມານອັນນັ້ນພຸ້ນເດີພີ່ນ້ອງເອີຍ ເຊັນກວ່າໆ ຮູ້ບໍ່? ເອີຍ ຢ່ານະ ເຮົາມາແນມເບິ່ງນີ້ ຄືວ່າ ກອຍແປັບດຽວ ແປັບດຽວ ແນມເບິ່ງ ໄດ້ບໍ່ພີ່ນ້ອງ? ເພິ່ນພະແນກກອຍປູນ ກອຍລະ ໄດ້ຢູ່ 2 ຊົ່ວໂມງເນາະ ຕັ້ງວົງກົບນີ້. ມື້ນີ້ວັນອັງຄານພີ່ນ້ອງເອີຍ ວັນທີເທົ່າໃດມື້ນີ້ ສາວຜູ້ໄທ? 13 ບໍ່ 13 ຫຼື 12 ຄືຊິໄດ້ບໍ່? ທ່ຽງແລ້ວວົງກົບກະ ພີ່ນ້ອງເອີຍ ວົງກົບກະທ່ຽງແລ້ວ ແຕ່ວ່າຂອບມັນບໍ່ໄດ້ໜ້ອຍໜຶ່ງ ມຸມມັນບໍ່ ຫຼືແນວໃດ? ນີ້ແຫຼະ ຂອງຄົນບໍ່ເປັນເນາະພີ່ນ້ອງເນາະ ບໍ່ເປັນຫັ້ນແຫຼະ ວ່າງ່າຍໆຊະ ແຕ່ຄົນເປັນມັນຊິບໍ່ເປັນແນວນີ້ດອກ ແຕ່ວ່າກໍ່ຍັງປູກະບອກກະເບື້ອງໄດ້ໝົດເດ້ພີ່ນ້ອງເອີຍ ແຕ່ມາເບິດເຮືອນນີ້ ບ່າວຈ້ອຍເຮັດບໍ່ໄດ້ນີ້ແມ່ນຕອນເອີ້ນເຄິງບໍ່ ໄອ້ຕີຜະໜັງຕັ້ງບ້ານນະພີ່ນ້ອງ ອັນນັ້ນກໍບໍ່ໄດ້ ແລ້ວກໍຕັ້ງວົງກົບນີ້ເຫຼືອໆລາໆຢູ່ ແຕ່ໄດ້ມາແລ້ວ ນອກນັ້ນແຫຼະພໍໄດ້ໝົດ ແກ້ໄຂໄດ້ໝົດພີ່ນ້ອງ ກະໂບກ ກະໂບກຍັງບໍ່ໄດ້ຢູ່ ພີ່ນ້ອງ ອັບເດດໃຫ້ເບິ່ງ ມື້ນີ້ຢູ່ເຮືອນຢູ່ຊານກໍແບບນີ້ແຫຼະພີ່ນ້ອງເອີຍ. ໂອ້ ຊິໄດ້ນຳຊ່າງໃຫຍ່ມາເບິ່ງກ່ອນ ເພື່ອຄວາມສະບາຍໃຈ. ເປັນແນວໃດບັດນີ້ ນຳຊ່າງມາບໍ່ ຊ່າງຈ້ອຍ? ບໍ່ລອຍໄປນຳຊ່າງມາໃໝ່ ວ່າທາງໃຄໄດ້ນີ້ໄປທາງໜ້າ ເພາະວ່າຕັ້ງໃຈແລ້ວວ່າທາງໜ້ານີ້ຊິ ໃຫ້ມັນງາມທີ່ສຸດ ໃສ່ລູກກອງລູກແກ້ວ ຊິຕິດບົວຕິດຫຍັງຂ້າງໜ້ານະ ຊິແຕ່ງດ້ານໜ້ານີ້ໄວ້ໂຊ ບໍ່ອຸ່ນໃຈເລີຍ ໄປນຳຊ່າງໃຫຍ່ມາ ວ່າຊິເອົາແລ້ວເດ້ ຈົນນັ້ນສະບາຍ ກອຍປູນຈົນແລ້ວແລ້ວນະ. ເພິ່ນມາເພິ່ນເປັນຊະແປັບດຽວເນາະ ອັນນີ້ຕັ້ງແຕ່ 8 ໂມງຈົນຮອດ 10 ໂມງ ຍັງບໍ່ໄປມີມາຢູ່ ເຄາະທາງນັ້ນໄປທາງນີ້ ເຄາະທາງນີ້ໄປທາງນັ້ນ ໂອ້ຍ ເຄາະຢູ່ຕະຫຼອດເນາະ ເຊົາຊິໄປຕັດ ໄປຫາຖ່າຍຄລິບຕັດຕໍ່ຄືເກົ່າ ມັນສະບາຍກວ່າ ຫາຊ່ຳນີ້ ບໍ່ ຫາເງິນມາຈ້າງຊ່າງເອົາເນາະ ມັນກໍບໍ່ໄດ້ຫຼາຍເດ້ ແມ່ນ ພໍແຕ່ໄດ້ໃຫ້ລູກກິນ ບໍ່ໄດ້ເງິນຄ່າຊ່າງ ນີ້ແຫຼະ ພໍຫາເພິ່ນມາຕັ້ງຫົວກົບໃຫ້ ໃນຂ້າງນັ້ນອີກກໍ ຍັງສອງເນາະ ໄປນຳລາວມາດີກວ່າ ເຮົາມີແຕ່ຕີປູນຖ້າໄວ້ກໍ່ດຽວ ໄດ້ກໍ່ແລ້ວ ຈັກແຖວແລ້ວ? ໄວເນາະ ຈົນໄປເອົາຊ່າງ ອັນນ່າ ຊ່າງມາ ເອົາຊ່າງມາເບິ່ງແຕ່ທຳອິດກໍແລ້ວ ແລ້ວກໍ ກໍແລ້ວຕັ້ງແຕ່ 10 ໂມງພຸ້ນ ນີ້ຫາກ ເຮົາກໍຢາກລອງຄວາມສາມາດເຮົາໄດ້ບໍ່? ແລ້ວເປັນແນວໃດ? ໂມຄະ ໄມ້ໄດ້ ຮູ້ຈັກແລ້ວ ເພິ່ນມາແນະນຳ ບັດນີ້ຮູ້ຈັກແລ້ວບັດນີ້ ຍັງອີກດ້ານນີ້ເນາະ ນີ້ ດ້ານນີ້ ຈັກຊິໄດ້ກໍ່ຢູ່ບໍ່ດ້ານນີ້ ກະປູນເຮົາຊິເຫຼືອກໍໄດ້ເຮັດເນາະ ເຮັດຕໍ່ຂ້າງນີ້ເລີຍ ເພາະວ່າຈະເຕັມແລ້ວເດ້ ເຫຼືອຢູ່ແລ້ວປູນ ສອບໜຶ່ງເລີຍໄດ໋ ຂ້ອຍອັນນັ້ນນະ ຂ້ອຍອັນ ກໍ່ອີກສອບໜຶ່ງ ໄດ້ເບື້ອງນັ້ນໄດ້ສາມແຖວແລ້ວ ເບື້ອງນີ້ກໍສາມແຖວແລ້ວ ເຮົາເຮັດ ຮຽນເຮັດເອງມັນກະພູມໃຈ ນັບຕັ້ງແຕ່ກໍ່ ຕັ້ງແຕ່ເຮັດເອງຫຍັງເຮົາ ລຸງມາແລ້ວເຫັນໂບກແດ່ເດີ ເຫັນໂບກບັດນີ້ ເຫັນສາບພ້ອມ ກໍໄປຊື້ເຄື່ອງປັ່ນມາເດ້ ໂຕປັ່ນ ເອົາອີກແລ້ວ ຢ່າແຕ່ຊື້ ໃຊ້ມືນີ້ມັນຈະງາມ ເຂົາເຈົ້າວ່າໃຊ້ອັນນັ້ນ ຈັກນະມັນບໍ່ງາມ ບໍ່ງາມນະ ໄປໃສ່ເປັນເຄື່ອງ ເຄື່ອງມັນຫຼອນໝົດເລີຍ ເອົາ ຈັ່ງໃດກໍກໍ່ເຕັມແລ້ວ ເຫັນບໍ່ ຫວຽດເວົ້າວ່າ ໂບກ ກໍ່ບໍ່ງາມກໍໂບກງາມ ໂບກບໍ່ງາມກໍທາສີງາມ ລູກເອີຍ ເອີ ຖືກແລ້ວ ຫາເງິນຊື້ສີຫັ້ນແຫຼະບັດນີ້ ກໍ່ບໍ່ງາມກໍຈ້າງຄົນມາໂບກໃຫ້ມັນງາມ ໂບກບໍ່ງາມກໍທາສີໃຫ້ມັນງາມອີກບັດນີ້ ຫິວເຂົ້າແລ້ວ ຫິວເຂົ້າແລ້ວ ເອົາ ພີ່ນ້ອງ ຮອດໄດ້ສ່ຳນີ້ແລ້ວ ຫິວເຂົ້າແລ້ວ ບາດນີ້ພັກລອບບ່າຍກິນເຂົ້າກ່ອນ. ເດ້ ປູນເຮົາກໍຍັງເຫຼືອຫຼາຍເຕີບ. ກິນເຂົ້າກ່ອນພີ່ນ້ອງ ກິນເຂົ້າລອບບ່າຍ. ຈັກໂມງແລ້ວ? ຜູ້ສາວຜູ້ໄທອອກກ່ອນເລີຍ. ເອົາ ເອີ້ນ FC ກິນເຂົ້ານຳແດ່ເຮີ້ຍ. ມາເດີ ມາເດີ ກິນເຂົ້າທ່ຽງ ກິນນະ. ຮະ? ລົງພັກ ພັກຜ່ອນກິນເຂົ້າກ່ອນພີ່ນ້ອງເອີຍ ຫິວເຂົ້າແລ້ວ.